ສະບາຍດີພໍ່ແມ່ພີ່ນ້ອງຝັ່ງລາວ ແລະ ສະຫວັດດີພໍ່ແມ່ພີ່ນ້ອງຝັ່ງໄທ ແລະ ກໍຕ່າງປະເທດນຳເດີ. ສຳລັບຄລິບນີ້ ບ່າວພອນເຮົາກະເດີນທາງມາແຕ່ຫານ້ອງມຸ້ຍນະພີ່ນ້ອງ. ບ່າວພອນວ່າຈະໄປອັບດົງອັບເດດນ້ອງມຸ້ຍນະພີ່ນ້ອງ. ບັດພໍໄປຮອດແລ້ວ ນ້ອງມຸ້ຍບໍ່ໄດ້ຢູ່ເຮືອນນະພີ່ນ້ອງ. ໄດ້ຖາມຊາວບ້ານເຂດທີ່ນັ້ນນະ ເພິ່ນບອກວ່ານ້ອງມຸ້ຍນອນນາກັບຜົວເນາະ, ນາກະໄກໆ ເປັນນາກາງໂຄກວ່າຊັ້ນຊະ, ນອນນາຕັ້ງແຕ່ແຕ່ງງານແລ້ວ ເພິ່ນວ່າເນາະພີ່ນ້ອງ. ບ່າວພອນໄປກໍເລີຍບໍ່ພໍ້ເນາະ, ບ່າວພອນກໍເລີຍກັບມາເນາະພີ່ນ້ອງ. ເພາະວ່າເຊິ່ງຈາກບ່ອນບ່າວພອນພັກໄປຫາບ້ານຜົວນ້ອງມຸ້ຍນີ້ຄືໄກເດ້ພີ່ນ້ອງ, 30 ກວ່າກິໂລເນາະ ຈາກບ່ອນບ່າວພອນພັກໄປຫາບ້ານຜົວນ້ອງມຸ້ຍເນາະພີ່ນ້ອງ. ກໍຄືບ່າວພອນນະຢາກໄປຕາມຄຳຂໍຂອງ FC ເນາະ, ເຊິ່ງ FC ຫຼາຍໆຄົນກໍຄອມເມັນມາບອກວ່າ ບ່າວພອນ ຖ້າເຈົ້າມີໂອກາດ ກະໄປອັບເດດວິຖີຊີວິດທາງນ້ອງມຸ້ຍກັບຜົວແດ່ ວ່າປັດຈຸບັນນີ້ເພິ່ນເປັນຈັ່ງໃດ ກິນຢູ່ຈັ່ງໃດນະພີ່ນ້ອງ. ເຊິ່ງໄປຮອດແລ້ວກໍບໍ່ເຫັນໃຜຢູ່ເຮືອນເລີຍນະພີ່ນ້ອງ. ໄດ້ຖາມເຂດແຖວບ້ານນັ້ນກະບອກວ່າເພິ່ນອອກໄຮ່ອອກນາຕັ້ງແຕ່ແຕ່ງງານແລ້ວວ່າຊັ້ນຊະ. ເຊິ່ງບ່າວພອນກໍໄດ້ຖາມຊາວບ້ານ ກະເພິ່ນກໍບອກວ່າຢູ່ດີມີແຮງຢູ່ ທາງນ້ອງມຸ້ຍກະເນາະ. ແລ້ວບ່າວພອນກໍໄດ້ຖາມໄປວ່າ ທາງຍ່າທາງນ້ອງກະໄດ້ມາຢ້ຽມຢາມບໍ່ ແລ້ວກະທາງນ້ອງມຸ້ຍກະໄດ້ມາພາຜົວມາຢ້ຽມຢາມຍ່າບໍ່? ເພິ່ນກໍບອກວ່າບໍ່ໄດ້ໄປເນາະພີ່ນ້ອງ. ກໍຄືທາງນ້ອງມຸ້ຍນະ ກໍຄືບໍ່ມີຍານພາຫະນະທີ່ຈະມາຢ້ຽມຢາມທາງຍ່າເນາະ ແລະ ທາງຍ່າກໍບໍ່ມີໃຜພາໄປນະພີ່ນ້ອງເນາະ ກໍເລີຍຕ່າງຄົນຕ່າງຢູ່ເນາະ. ເຊິ່ງບ່າວພອນກໍກັບມາຈາກບ້ານຜົວນ້ອງມຸ້ຍເນາະພີ່ນ້ອງ, ກັບມາແລ້ວກະຊິແວ່ຖາມຍາຍທາງນ້ອງມຸ້ຍຄືເກົ່າເນາະພີ່ນ້ອງ, ເພາະວ່າເປັນທາງຜ່ານເດ້. ບ່າວພອນກໍເລີຍຊິແວ່ເຂົ້າມາຖາມເພິ່ນເນາະພີ່ນ້ອງ, ຊິໄປອັບເດດເພິ່ນເນາະ ເພາະວ່າມາມື້ວັນກ່ອນກໍບໍ່ເຫັນໃຜເລີຍເນາະພີ່ນ້ອງ. ຢູ່ທາງອັນເຮືອນນ້ອງຕຸ້ຍຫັ້ນນະເນາະ, ທາງຍ່າເພິ່ນກະຈັກໄປໃສ ໄປຫາຢູ່ຫາກິນນີ້ແຫຼະ ແລ້ວກະນ້ອງໆເນາະ. ສຳລັບມາມື້ນີ້ກະມາແວ່ອັບເດດນະພີ່ນ້ອງ. ຕອນນີ້ບ່າວພອນກະໃກ້ຈະຮອດເຮືອນຂອງເພິ່ນແລ້ວເນາະ, ຕອນນີ້ກະຮອດທາງແວ່ເຂົ້າເຮືອນຊານຂອງເພິ່ນເນາະພີ່ນ້ອງ. ແຕ່ບໍ່ຮູ້ວ່າມາມື້ນີ້ຊິພໍ້ທາງຍ່ານ້ອງຕຸ້ຍນ້ອງມຸ້ຍບໍ່ເນາະພີ່ນ້ອງ. ປະ ມື້ນີ້ບ່າວພອນກະມາຄົນດຽວເນາະພີ່ນ້ອງ. ບັນຍາກາດນີ້ບໍ່ຢາກຄິດຈະເວົ້າ, ມື້ນີ້ຮ້ອນໆ ພີ່ນ້ອງເອີຍ. ເຫຼື້ອມຕາເນາະພີ່ນ້ອງ. ຂໍອະນຸຍາດໃສ່ແວ່ນຕາກ່ອນເນາະ ເພາະວ່າແດດແຮງ. ມື້ນີ້ກໍໄດ້ເດີນທາງມາຄົນດຽວພີ່ນ້ອງເອີຍ. ສ່ວນບ່າວຫຼ້າກະພຸ້ນ ໄປອັນຕິດຕາມພໍ່ລູກຫ້າພຸ້ນ. ແຕ່ກ່ອນທາງຊຸມເຮົາກໍເຂົ້າມາເລື້ອຍເນາະພີ່ນ້ອງ, ຊ່ວງເຮັດເຮືອນເຮັດຊານເພິ່ນໃໝ່ໆຫັ້ນເນາະ. ດຽວນີ້ແລ້ວເຮືອນແລ້ວຊານກະທາງຊຸມເຮົາກະບໍ່ຄ່ອຍໄດ້ເຂົ້າມາ. ເພິ່ນຊິຢູ່ບໍ່ເດ້? ເຊິ່ງມາມື້ວັນກ່ອນເພິ່ນກໍບໍ່ໄດ້ຢູ່ເນາະ. ໂອ້ ເພິ່ນຢູ່ພໍດີເນາະພີ່ນ້ອງ, ເພິ່ນກໍນອນພັກຜ່ອນໃນຕາລ່າງເຮືອນພໍດີເນາະ. ສະບາຍດີຍາຍ. ສະບາຍດີ ສະບາຍດີ. ເປັນຈັ່ງໃດ ຢູ່ດີມີແຮງບໍ່? ເອີ ກໍຢູ່ຄືກັນແຫຼະລູກເອີຍ. ມາມື້ວັນກ່ອນຄືບໍ່ເຫັນ ພາກັນໄປທາງໃດນໍ? ໄປຫາລູກໄມ້ ໄປຫາລູກໄມ້. ໂອ້ ແມ່ນບໍ່? ເອົາ ດຽວບ່າວພອນຂໍອະນຸຍາດນັ່ງກ່ອນເນາະບາດນີ້. ໂດຍ. ເອົານະພີ່ນ້ອງ ຂໍອະນຸຍາດໄປນັ່ງໃກ້ໆຍາຍກ່ອນ. ໂອ້ຍ ສະບາຍດີເດີຍາຍ. ສະບາຍດີ ສະບາຍດີ FC ທຸກໆທ່ານເນາະ. ໂດຍ. ເປັນຈັ່ງໃດ ຢູ່ດີມີແຮງບໍ່ປັດຈຸບັນນີ້? ໂອ້ຍ ລູກເອີຍ ບໍ່ຢາກສຳບາຍແລ້ວ. ເປັນແນວໃດ? ມັນເຈັບຫົວແຮງ. ເງິນກໍບໍ່ມີ ຫຍັງກໍບໍ່ມີນະລູກເອີຍ ທຸກລະ ກິນນ້ຳຕາກັບເຂົ້າດຽວນີ້. ເປັນແນວໃດ ລອງເລົ່າໃຫ້ຟັງດູຫາ. ໂອ້ ອຸກອັ່ງບໍ່? ອຸກອັ່ງຕາມພະຍາລູກເອີຍ. ອຸກອັ່ງຕາມພາສາຄົນເຖົ້າເນາະ. ເອີ. ເຈັບຫົວຊັ້ນບໍ່? ໂດຍ. ບໍ່ໄດ້ໄປຫາມົງຫາໝໍບໍ່? ບໍ່. ໄປທາງໃດ ຫຼານກໍປະບໍ່ໄດ້. ເຈົ້າ ກໍຄືທາງບ່າວພອນນະ ມາແຕ່ຫານ້ອງມຸ້ຍ ໄປຕັ້ງແຕ່ເຊົ້າໆ ຕັ້ງແຕ່ 8 ໂມງ ຕອນນີ້ຈົນຮອດບ່າຍ 1. ໄປຫຍັງ? ວ່າ FC ເພິ່ນຢາກເຫັນ ກໍເລີຍຢາກໄປອັບເດດເພິ່ນ. ໄປຮອດແລ້ວບໍ່ພໍ້ຮອດນ້ອງມຸ້ຍຊ້ຳ. ໂດຍ. ພໍ້ແຕ່ເຮືອນເປົ່າ. ຢູ່ກັນນາ ແລ້ວກັນ ບ່າວພອນວ່າໄປເສຍຖ້ຽວເນາະພີ່ນ້ອງ. ໂດຍ. ໂທ້ ໄປຕັ້ງແຕ່ 8 ໂມງ. ຕອນຈົນບ່າຍ 1 ນີ້ ບ່າຍ 1 14 ນາທີມາຮອດພີ້. ເຈົ້າກໍບໍ່ໄດ້ໄປຢ້ຽມຢາມຫຼານບໍ່? ບໍ່ ໄປບໍ່ໄດ້ ປະຫຼານບໍ່ໄດ້ນະ ປະຊຸມນີ້ບໍ່ໄດ້ຫັ້ນ ຊະລໍຊະແລ ນອນກໍນອນ. ເປັນໃດ ເພິ່ນໂທໄປຢູ່ບໍ່? ບໍ່ມີໂທລະສັບ ບໍ່ໄດ້ຕິດຕໍ່ກັນເລີຍ. ເວົ້າງ່າຍໆ ກໍຄືຕັ້ງແຕ່ນ້ອງມຸ້ຍໄປຢູ່ນຳຜົວກໍບໍ່ໄດ້ເຄີຍມາເລີຍບໍ່ ຫຼືວ່າມາ? ບໍ່ໄດ້ມາເລີຍລູກເອີຍ. ຕັ້ງແຕ່ແຕ່ງງານ ຕັ້ງແຕ່ທາງບ່າວພອນໄປສົ່ງເພິ່ນພຸ້ນແຫຼະເນາະພີ່ນ້ອງ ກໍບໍ່ໄດ້ມາອີກເລີຍ. ໂດຍ. ແລະທາງຍາຍກໍບໍ່ໄດ້ໄປຢ້ຽມຢາມເລີຍ. ບໍ່ ບໍ່ໄດ້ໄປ. ຊຶ່ງບ່າວພອນໄດ້ສອບຖາມຄົນແຖວນັ້ນລະ ເພິ່ນອອກນາວ່າ ຢູ່ໄຮ່ຢູ່ນາວ່າ ນອນໝົກຢູ່ນາພຸ້ນແຫຼະ. ນອນຢູ່ນາ. ນີ້ກໍບໍ່ໄດ້ໄປ. ກໍມີແຕ່ເຮັດໄຮ່ເຮັດນາໃນຊ່ວງນີ້ເນາະ. ນາກໍໄກວ່າແມ່ນບໍ່? ໄກຫັ້ນລະ. ເປັນນາໂຄກອີ່ຫຍັງປະມານນີ້. ນາໂຄກ. ຕອນນີ້ຢູ່ກັບໃຜລະຍາຍ? ກັບນ້ອງວົງ ນ້ອງແຫວ່ງ. ໂດຍ ຢູ່ສອງຄົນ. ນ້ອງວົງ ນ້ອງແຫວ່ງ ນ້ອງງຽງເດ້? ພຸ້ນ ໄປບ້ານນາປົງພຸ້ນ ເຂົາປະໝົດລະ ຍັງແຕ່ຍາຍຜູ້ດຽວນີ້ລ້ຽງ ຍັງແຕ່ຍາຍຜູ້ດຽວນີ້ລະລ້ຽງ ສອງຄົນນີ້. ກໍຄືອັນນ້ອງງຽງນະ ມີຄົນເອົາໄປຢູ່ນຳບໍ່? ໂດຍ ຢູ່ນຳປ້າ. ຢູ່ນຳປ້າ ກໍຄືຢູ່ນຳເອື້ອຍແມ່ຂອງແມ່ນ້ອງຕຸ້ຍນ້ອງມຸ້ຍ. ຢູ່ບ້ານຫຍັງເກາະຍາຍ? ຮະ ຢູ່ບ້ານນາປົງ. ນາບໍ່ບໍ່? ນາປົງ ນາປົງ. ທາງໃດນາປົງ? ພຸ້ນ ພຸ້ນ ຄວາມເຊຫັ້ນກໍຄວາມໄປຫາພວກກໍໄປ ໄປແລ້ວກໍຮອດ. ທາງກະທອງເຊບໍ່? ແຖວໆນັ້ນບໍ່? ກະທອງເຊຫັ້ນແຫຼະ. ທາງບ້ານນາຕຳຫຼັງ. ກໍຄືຍ້າຍກັນໄປຢູ່ແລ້ວເນາະພີ່ນ້ອງ ກໍຄືນ້ອງງຽງນັ້ນກະເອົາໄປຢູ່ພຸ້ນ. ໂດຍ ເນາະ ໂດຍ. ສະຫຼຸບແລ້ວຍັງຕອນນີ້ຫານ້ອງວົງກັບນ້ອງແຫວ່ງກັບຍາຍ ໂດຍ ຢູ່ເຮືອນຫຼັງນີ້ ແລ້ວກໍນ້ອງຕຸ້ຍເນາະ. ນ້ອງຕຸ້ຍມາແຕ່ວຽງກໍຢູ່ເຮືອນຫຼັງນີ້ເນາະພີ່ນ້ອງ. ສ່ວນນ້ອງມຸ້ຍກໍໄປຢູ່ເຮືອນຜົວ. ໂດຍ. ນ້ອງງຽງກໍໃນອະນາຄົດກໍບໍ່ແນ່ເນາະ ວ່າຈັກຊິຢູ່ໃສເນາະພີ່ນ້ອງ. ແຕ່ຫຼັກໆນີ້ຄືຢູ່ເຮືອນຫຼັງນີ້ນະ ສອງຫາສາມຄົນ ແລ້ວກໍສີ່ຄົນທັງຍາຍນີ້. ເປັນແນວໃດນ້ອງຕຸ້ຍຊະ ຢູ່ວົງຢູ່ວຽງຫະ? ຈັກ ບໍ່ໄດ້ຍິນຂ່າວອັນນັ້ນ. ບໍ່ມີໝາຍເລກໂທລະສັບກັນເລີຍ. ກໍບໍ່ໄດ້ໂທຮອດ. ແຕ່ວ່າທາງເຮືອນຍາຍກໍບໍ່ມີຮອດໝາຍ ບໍ່ມີຮອດໂທລະສັບບໍ່? ກໍມີ. ໂທລະສັບໃຜ? ໂທລະສັບລູກໃພ້ບໍ່? ໂທລະສັບລູກຊາຍ. ເພິ່ນກໍບໍ່ມີເບີກັນ? ມີ ມັນບໍ່ໂທ. ນ້ອງຕຸ້ຍຫັ້ນບໍ່ໂທ. ນ້ອງຕຸ້ຍຫັ້ນບໍ່ໂທມາ. ບໍ່. ຈັກເປັນຈັ່ງໃດເນາະ. ຈັກເດືອນໄປວຽງ? ໜ້າຈະເດືອນປາຍ ຊິເຂົ້າ 2 ເດືອນແລ້ວເນາະ. ເຂົ້າ 2 ເດືອນແລ້ວ. ເຂົ້າ 2 ເດືອນແລ້ວໄດ໋. 2 ເດືອນແລ້ວ. ເພິ່ນບໍ່ຮູ້ເບີທາງນີ້ບໍ່ຈັກ ຫຼືຈັ່ງໃດ? ເພາະວ່າຕອນໄປ ກໍເຂົາໂທຢູ່ ໂທມາຢູ່ ຫາກມັນບໍ່ໂທຫັ້ນ. ພຸ້ນມັນໂທຢູ່ປ້າເຂົາພຸ້ນ. ໂອ້ ໂທໄປຖາມຂ່າວທາງນັ້ນພຸ້ນ. ອໍ ໂທໄປທາງນັ້ນເນາະ. ໂທໄປນຳບ່ອນອັນທີ່ນ້ອງງຽງໄປຢູ່ຫັ້ນ. ບໍ່ ປ້າເຂົາຢູ່ບ້ານນາປະສູນີ້ແມ່. ອໍ ປ້າທາງນີ້ ໂທມາທາງນັ້ນ. ສົງໄສເພິ່ນມີໝາຍເລກໂທລະສັບທາງນັ້ນເນາະ. ເປັນຈັ່ງໃດ ກິນເຂົ້າກິນນ້ຳແລ້ວ? ກິນແລ້ວລູກ. ໄດ້ຫຍັງກິນ? ກິນອັນລູກໄມ້. ຍາມນີ້ມີແຕ່ລູກໄມ້ເນາະ. ມີແຕ່ໜໍ່ໄມ້ ເຮັດໄດ້ກິນ. ເຂົ້າແກງ. ແກງ. ເບິດແກງກະຕົ້ມ ເບິດຕົ້ມກະມອກ. ໂດຍ. ສີ່ເມນູສຳລັບໜໍ່ໄມ້ເນາະ ກໍຄື ແກງ ຕົ້ມ ມອກ ແລ້ວກະສຸບ. ສຸບນີ້ຄືເຜົາໄຟກ່ອນ ໂດຍ ປະໄວ້ສອງສາມວັນ ແລ້ວກໍສຸບ. ສີ່ເມນູ ຫ້າເມນູເພີ່ມກໍຄືຕຳ. ເຄີຍບໍ່? ແບບເຮົາຕົ້ມແລ້ວເຮົາຕຳມັນນະພີ່ນ້ອງ ຕຳເປັນຄ້າຍໆເປັນປົ່ນໜໍ່ໄມ້ນະ. ຫ້າເມນູ ແຕ່ຫຼັກໆຕຳບໍ່ຄ່ອຍປານໃດ ມີແຕ່ສີ່ເມນູເທົ່ານັ້ນ ໜໍ່ໄມ້. ໂດຍ ວຽນໄປວຽນມາແລ້ວຍາມນີ້ຫາກິນແຕ່ໜໍ່ໄມ້ ເຂດແຕ່ ແກງໜໍ່ໄມ້ ແລ້ວກໍໝາກຫຸ່ງ ເບິດເທົ່ານັ້ນແຫຼະເນາະ. ຄືອາຫານໂປດຂອງຄົນເຂດນອກເລີຍ ກໍຄືບໍ່ແມ່ນໂປດດອກ ແຕ່ວ່າມັນບໍ່ມີຫຍັງກິນ ກໍຄືໜໍ່ໄມ້ນີ້ມັນຫາໄດ້ເນາະ. ມັນຫາໄດ້. ຍາມນີ້ກໍເປັນໄດ້ຍາຍ ພໍໄດ້ກິນເນາະໜໍ່ໄມ້ເນາະ. ພໍໄດ້ກິນ. ຝົນຕົກສີ່ຫ້າຄັ້ງແລ້ວ ດິນກໍຊຸ່ມຊື່ນແລ້ວ. ແຕ່ຊ່ວງນີ້ຍັງອຶດຢູ່. ຍັງອຶດ. ບັດພຸ້ນແຫຼະ ອີກປະມານເດືອນໜ້ານີ້ ບໍ່ໄດ້ອຶດ ເລືອກກິນແຫຼະ. ເຊິ່ງປ້າພອນນະເຄີຍເຫັນຢູ່ ເຂົາເຈົ້າໄປຫາຢູ່ອັນນ່າ ຍາຍໄປຫາຢູ່ບ້ານແຖວເຊນະ. ບ້ານນາຕຳລາງ. ບ້ານນາຕຳລາງ ບ້ານນາຈຸງນາຈານ ບ້ານນາລະແອນ ກໍໜໍ່ໄມ້ຈົນຊິກົ່ນ. ປ້າພອນເຮົາກໍເຄີຍເຫັນ. ອັນນີ້ກໍຄືກັນຫັ້ນແຫຼະ. ແບບເຂົາເຈົ້າເຊາະເນາະ. ເຂົາເຈົ້າເຊາະລົງເລິກໆ ເລິກປະມານພີ້ນະພີ່ນ້ອງ. ປາດ ປະມານ 50 ເຊັນ. ເຜີໆກໍເກືອບແມັດ ແບບເຂົາເຈົ້າເຈາະເຂົ້າໄປ ກະຂຸດຫາໜໍ່ໄມ້. ປ້າພອນເຮົາກໍເຄີຍເຫັນເດ້. ປ້າພອນເຄີຍເຫັນ ເຄີຍໄປເບິ່ງ ກໍໜໍ່ໄມ້ຈົນຊິປີ້ນ. ໄດ້ຍິນແຕ່ເຂົາເຈົ້າເວົ້າວ່າຍາຍ ໄດ້ຍິນແຕ່ພວກທີ່ໄປຫາໜໍ່ໄມ້ເວົ້າວ່າ ໂອ້ຍ ໄປຫາໜໍ່ໄມ້ກໍບໍ່ໄດ້ວ່າ. ເບິ່ງເດ້ ກໍໜໍ່ໄມ້ຈົນຊິກົ່ນ ຈົນຊິປີ້ນວ່າ ເຂົາເຈົ້າເຊາະ. ບ່າວພອນກໍ ຈະບໍ່ໄດ້ ເອົາເບິ່ງ ເອົາເບິ່ງ ເດີ ບ່າວພອນກໍວ່າບໍ່ໄດ້ເຫັນກັບຕາ ເຫັນກັບຕາລະແມ່ນອີ່ຫຼີ. ຈົນກິ້ວເບິດ. ເບິ່ງໜໍ່ໄມ້ອັນນີ້ກໍເບິ່ງເນາະຫັ້ນ ເຂົາເຊາະເອົານະ ເຂົາເຊາະ ເຮົາຫ່ວງກັບເຂົາບໍ່ໄດ້ຢ້ານ. ເດີ ເດີ ເດີ. ເດ້ເນາະ ທາງນ້ອງໆ ເພິ່ນກະເລາະຫຼິ້ນຢູ່ນະພີ່ນ້ອງ ຕາມພາສາເດັກນ້ອຍນັ້ນເດ້. ນ້ອງວຸງນ້ອງແຫວ່ງເນາະ ເຝົ້າແມ່ຍາຍນີ້ລະ ຢູ່ກັນ. ເປັນໃດ ຕົກກົງຕົກກ້າ ຕົກແລ້ວເນາະ ຂຽວກຸ້ມໆ ຢູ່ເນາະ. ຕົກແລ້ວ. ໂອ້ ຈັກໄຮ່ລະຕົກກ້ານະ? ສີ່ ສີ່ໄຮ່ ຍາວລະບໍ່ ຈັກເຊັນລະ? ຫາກະ ໄດ້ບໍ່ຄືບໜຶ່ງ? ບໍ່ໄດ້ນັ້ນນະ ປະມານ 10 ເຊັນເນາະ ບ້ານຊື່ນີ້. ປະມານ 10 ເຊັນ 5 ເຊັນນີ້ແຫຼະ. ອີກປະມານເດືອນໜ້າກໍໄດ້ດຳແລ້ວນີ້ ເຜີໆ ບໍ່ຮອດເນາະ. ຮອດນະ ບໍ່ມີອີ່ຫຍັງໃສ່ ມີຝຸ່ນໃສ່ ບໍ່ ດຳທຳມະຊາດ. ຖ້າມີຝຸ່ນໃສ່ນີ້ໄດ້ຫຼາຍສອບຢູ່ເນາະ. 30-40 ພຸ້ນແຫຼະ ບໍ່ມີຝຸ່ນໃສ່ກໍ 10 ກວ່າສອບ. ແບບເຮັດນາແບບທຳມະຊາດເລີຍບໍ່ນີ້? ເຮັດນາທຳມະຊາດໄດ້ລູກ. ໄຖແລ້ວດຳເລີຍ ແລ້ວແຕ່ມັນຊິງາມຫຼືບໍ່ງາມ. ຖ້າມີຝຸ່ນຈັກສອງສາມສອບນີ້ກໍງາມເດ້ເນາະ. ມັນເຫຼືອເຟືອ ເບິ່ງໜ້ານີ້ແລ້ວມັນຊິຫ້າມບໍ່? ສົມມຸດວ່ານາຂອງເພິ່ນນີ້ ຖ້າບໍ່ໃສ່ຝຸ່ນນີ້ ແບບດຳທຳມະຊາດ ກໍຊິໄດ້ຢູ່ລະຫວ່າງ 10 ກວ່າສອບ 13 14 15 16 17 10 ສອບ. ແຕ່ຖ້າເພິ່ນໃສ່ຝຸ່ນໄດ້ປະມານ 40 ກວ່າໆ ຫາ 50. ຖ້າຝຸ່ນສອງສາມສອບ ຈະງາມນຳ ປານນັ້ນແຫຼະ. ເຮັດນາທຳມະຊາດຫຼອນໆ ອະໄລກໍບໍ່ໄດ້ດອກເນາະຍາຍ. ກໍບໍ່ໄດ້ ຕ້ອງໃສ່ຝຸ່ນນຳ ໃສ່ຝຸ່ນເຄມີຫັ້ນແຫຼະ. ຝຸ່ນເຄມີບ້ານເຮົາກໍຄ່ອນຂ້າງຈະແພງເດ້ ເພາະວ່ານຳເຂົ້າມາຈາກຝັ່ງໄທພຸ້ນເດ້ພີ່ນ້ອງ. ຝຸ່ນກໍໄດ້ ລົດເທຣເລີພວກເຂົາມາສົ່ງແຕ່ລະຮ້ານ ມາຈອດແລ້ວກໍຂົນລົງ ຂົນລົງ. ຄືຢູ່ຝັ່ງໄທສອບ 800-900 ຢູ່ຝັ່ງລາວ 1,100 1,200 ກໍຕ້ອງເຂົ້າໃຈ ບວກຄ່າຂົນສົ່ງນັ້ນນີ້ ຄ່າພາສີນຳເຂົ້າອີກນະພີ່ນ້ອງເນາະ. ແມ່ນຄວາມເລີຍເວີຍ. ຖ້າຄົນມີຄວາມຄິດທາງດ້ານນີ້ ເພິ່ນກໍໜ້າຈະຮູ້ດີວ່າອັນໃດເປັນອັນໃດເນາະ. ບາງຄົນທີ່ເພິ່ນບໍ່ຮູ້ກໍ ຄືແພງແທ້ ຢູ່ຝັ່ງນັ້ນຄືວ່າຊ່ຳນີ້ ອີ່ຫຍັງປະມານນີ້. ກໍຄືວ່າລະຕ້ອງເຂົ້າໃຈຕົງນີ້ນຳເນາະ. ຄ່າຂົນສົ່ງກໍບວກເຂົ້າໄປແລ້ວ ຄ່າພາສີອີກບວກເຂົ້າໄປແລ້ວເນາະພີ່ນ້ອງ. ແຕ່ວ່າຄົນທີ່ໄດ້ຮັບຜົນກະທົບກໍຄືຄົນທີ່ນີ້ແຫຼະເນາະ ປະຊາຊົນຕາດຳໆ ຄືພວກເຮົານີ້ແຫຼະເນາະ ທີ່ໃຊ້ຂອງແພງ. ໃຊ້ຂອງແພງ ຍິ່ງເຮົາບໍ່ມີເງິນ ບັດແຮ່ງໃຊ້ຂອງແພງນັ້ນນາຍາຍເນາະ ເນາະ. ກໍຄືຢູ່ຝັ່ງເພິ່ນ ບ່ອນເພິ່ນຜະລິດນະ ສອບ 800-900 ຖ້າເປັນຄົນລາວທົ່ວປະເທດມອງຢູ່ພຸ້ນນະ ຄືວ່າຖືກສຸດໆ ສຳລັບເຂົາເຈົ້າເລີຍເນາະ. ເຂົາວ່າຖືກສຸດແລ້ວຢູ່ຝັ່ງໄທນະ. ເຂົາວ່າ ໂອ້ ຄັກອີ່ຫຼີວ່າ ຄືກັນກັບລົດລາງນີ້ແຫຼະເນາະ. ລົດລາງກະຄືລົດກະບົງກະບະນີ້ກະພໍໄດ້ແກ່ ຄັນລະແສນກວ່າ 2-3 ແສນກະພໍແກ່ແລ້ວ. ຢູ່ລາວບໍ່ໄດ້ເນາະພີ່ນ້ອງ ຄືຢູ່ໄທປະມານລົດມືສອງນະ ປະມານຈັກ 2 ແສນກວ່ານີ້ ຢູ່ລາວຕົກຢູ່ 4 ແສນກວ່ານະພີ່ນ້ອງ. ມັນກະອັນນີ້ ຫຼາຍໆຄົນທົ່ວປະເທດ ຄົນປະເທດລາວນີ້ມອງວ່າ ມອງຢູ່ຝັ່ງໄທນະ ມອງວ່າ ໂອ້ ລົດຢູ່ຝັ່ງໄທໂຄດຖືກ ຖືກສຳລັບເຂົາ ເພາະວ່າມັນລາຄາຖືກເນາະພີ່ນ້ອງ. ເພາະລົດເຂົາມັນບ້ານແພງເດ້ ລົດບ້ານມາພອນມັນແພງເນາະ. ໂດຍ. ຖ້າວ່າລາຄາຄືກັບຝັ່ງໄທ ອັນນີ້ສົມມຸດຊື່ໆ ຫັ້ນເປັນໄປບໍ່ໄດ້ດອກເນາະ. ໂດຍ. ສົມມຸດຊື່ໆ ກະບໍ່ພໍເຊື່ອຄົນນີ້ກະຊິມີລົດຂັບກັນກະຫຼາຍຂຶ້ນຢູ່ແລ້ວ ຖ້າວ່າລາຄາຄືຢູ່ຝັ່ງໄທເນາະ. ໂດຍ. ຄືລົດຈັກນີ້ແຫຼະ ເວບ 125 ນີ້ເນາະພີ່ນ້ອງ. ຢູ່ຝັ່ງໄທແຄ່ 51,000 52,000 ລໍ້ແມັກຕົວທັອບເນາະ ຢູ່ຝັ່ງລາວ 80,000 ກວ່າບາດ ດຽວນີ້ 90,000 ຄິດເອົາເບິ່ງ ຫ້າ ຫົກ ເຈັດ ແປດ 30,000 ກວ່າບາດນະ. ກໍແມ່ນຄວາມ ຕື່ນກໍ 30,000 ກວ່າບາດ ເກືອບທົບເຄິ່ງເດ້. ບັດນີ້ລົດຍົນ ລົດກະບະ ລົດເກັງຄືກັນ ລົດກະບະຄືກັນ ລາຄາຢູ່ພຸ້ນສະຕາດ ກະບະອັນແລ້ວແຕ່ລຸ້ນຫັ້ນນະພີ່ນ້ອງ ກະເວົ້າພື້ນວ່າປະມານ 8-9 ແສນ ມາພີ້ປະມານລ້ານສີ່ ລ້ານຫ້າ. ມຶງແນ່ ມັນກິນກັນ ເມື່ອຍ. ສະບາຍດີຫຳ. ແຕ່ປານໃດເດີ ເດີ ໄປຕ້ອງເຈຍຢາເດີ ເດີ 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 ເຂົ້າມາພີ້ ມາໃຫ້ທ່ານຜູ້ຊົມເບິ່ງນຳແດ່. ນ້ອງມີແຕ່ ນ້ອງມີແຕ່ກະ ສະບາຍດີກ້ອງ ສະບາຍເດີ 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 ສະບາຍເດີ. ອັນນີ້ນ້ອງແຫວ່ງເນາະ. ໂດຍ. ຍັງຄືເກົ່າ. ໂດຍ. ໃຊ່ ນ້ອງວົງ ສະບາຍເດີ ນ້ອງວົງ ວົງ ວົງ ຈະໄປໄດ ວົງ. ເປັນຈັ່ງໃດ ເຂົ້າໂຮງຮຽນຢູ່ບໍ່? ເພິ່ນບໍ່ໄດ້ເຂົ້າ. ຊ່ວງນີ້ປິດແລ້ວເນາະ ປິດລະ ປິດໂຮງຮຽນແລ້ວເນາະພີ່ນ້ອງ. ເດືອນມິຖຸນາຍົນວັນທີ 20 ກວ່າຄືເລີ່ມປິດ ປິດ ບໍ່ແມ່ນວ່າເລີ່ມ ເດືອນມິຖຸນາຍົນນີ້ປິດເບິດແຫຼະ. ແລ້ວກໍພວກເສັງຊັ້ນ ປ.5 ມ.4 ມ.7 ກໍຄືຈົບເບິດແລ້ວເນາະພີ່ນ້ອງ. ຈະເສັງ ປ.5 ເສັງຊັ້ນ ປ.5 ນີ້ເສັງກ່ອນ ມ.4 ນຳຫຼັງ ມ.7 ສຸດທ້າຍຄືຈົບເບິດແລ້ວ ເດືອນມິຖຸນາຍົນ. ກະຕອນນີ້ ເດືອນ 6 ເດືອນ 7 ເດືອນ 8 ເດືອນ 9 ອີກ 2 ເດືອນຂ້າງໜ້າກໍເຂົ້າໂຮງຮຽນອີກນະພີ່ນ້ອງ. ເດືອນກັນຍາຍົນ. ມານ້ອງວົງ ຫຍັບມາອີກຍາຍ. ສະບາຍເດີ ສະບາຍ ສະບາຍດີ FC ປ້າລຸງແດ່. ດຽວເບິ່ງ ເຫັນບໍ່ເພິ່ນເນາະ? ອໍ ເຫັນຢູ່ເນາະ. ສະຫຼຸບແລ້ວຍາຍກະຢູ່ກັນສອງຄົນເນາະ. ລ້ຽງຜູ້ຊາຍສອງຄົນຕອນນີ້ນະ. ໂດຍ. ນີ້ແຫຼະ ຜູ້ນີ້ຄືນ້ອງ ນ້ອງຕຸ້ຍເນາະ ນ້ອງງຽງ ຄືນ້ອງຕຸ້ຍເນາະຜູ້ນີ້. ໂດຍ. ຜູ້ນີ້ເພິ່ນຄືນ້ອງມຸ້ຍ. ກໍບໍ່ຄ່ອຍ ແຕ່ລະຄົນກະ ລ້ຽງສອງຄົນນີ້ຍາຍເນາະ. ລ້ຽງສອງຄົນນີ້ແຫຼະ ມັນທຸກໃຈນຳສອງຄົນນີ້ລະລູກເອີຍ. ແຕ່ກ່ອນຍັງວ່າທັງນ້ອງຕຸ້ຍເບິ່ງໄດ໋ພີ່ນ້ອງ. ແຕ່ກ່ອນ ດຽວພວກເພິ່ນຈະເລົ່າໃຫ້ຟັງເນາະ ນ້ອງຕຸ້ຍນ້ອງມຸ້ຍເບິ່ງດູແລທັງສາມຄົນນີ້ໄດ້. ໂດຍ. ນຶກອອກບໍ່ພີ່ນ້ອງ? ແລ້ວທີນີ້ແຫຼະນ້ອງຕຸ້ຍກໍໄປທຳງານນີ້ ແລ້ວບໍ່ມີຜູ້ເບິ່ງ. ໂດຍ. ແລ້ວຜູ້ທີສອງນ້ອງມຸ້ຍກໍໄປໄດ້ຜົວນີ້ ບໍ່ມີຜູ້ເບິ່ງ. ໂດຍ. ກໍເລີຍຕ້ອງ ກໍເລີຍຍ່ານີ້ກໍໃຫ້ໄປຢູ່ນຳອັນປ້າແດ່ ແລ້ວຍ່າກໍຮັບລ້ຽງສອງຄົນນີ້. ນຶກອອກບໍ່ພີ່ນ້ອງ? ເພາະວ່າຂາດເສົາຫຼັກໄປສອງຄົນແລ້ວເດ້. ໂດຍ. ນ້ອງຕຸ້ຍນ້ອງມຸ້ຍເນາະ. ໂດຍ. ຕະກີ້ທັງນ້ອງ ຕະກີ້ສອງຄົນນີ້ແຫຼະເບິ່ງຊ່ອຍກັນທັງສາມຄົນ ພໍໄຫວ ແຕ່ທີນີ້ແຍກຍ້າຍກັນໄປ ແລ້ວກໍຍາຍຮັບໜ້າທີ່ແທນນີ້ເດ້. ແລ້ວສອງຄົນໂຕນີ້ຫັ້ນນາ ນຶກອອກບໍ່? ໂດຍ. ຕະກີ້ລະເພິ່ນຢູ່ກັນຄົບຊຸດ ແລ້ວກໍຄືດູແລກັນໄດ້. ໂດຍ. ນ້ອງມຸ້ຍກໍຢາກໄປຮັບ ນ້ອງຕຸ້ຍກໍຢາກໄປຮັບປະສົບການເນາະ. ໂດຍ. ເຮັດງານເພື່ອຈະມາມີເງິນພໍໄດ້ໃຊ້ສອຍໂຕເອງ ຫຼືວ່າຈຸນເຈືອທາງນ້ອງໆແດ່ ບັດເພິ່ນມີເນາະ. ໂດຍ. ນ້ອງມຸ້ຍກໍສະຫຼະໂສດແລ້ວເນາະພີ່ນ້ອງ. ຄ່າດອງນ້ອງມຸ້ຍກໍເທົ່າໃດເກາະຍາຍ? 8 ລ້ານ. 8 ລ້ານ. ງົວຈັກໂຕ? ງົວໂຕດຽວຫັ້ນແຫຼະ. ງົວໂຕດຽວ. ໂດຍ. ໂຕທີສອງນະ ຂ້າໃຫ້ຄົນກິນແມ່ນບໍ່? ໂດຍ. ເງິນ 8 ລ້ານນະ ເບິດພາຍໃນຈັດງານມື້ນັ້ນເລີຍ ເບິດບໍ່? ໝົດ. ຕິດລົບບໍ່ຈັກຫາ? ລົບນັ້ນແຫຼະ. ຕິດລົບ ແລ້ວກະເງິນເຂົາມາຊ່ອຍ ແລ້ວກະພໍໄດ້ຈຸນເຈືອໄປອີກເນາະ. ສະຫຼຸບແລ້ວທາງຍາຍໄດ້ແຕ່ງົວໂຕດຽວເນາະ. ໂດຍ. ງົວຈາກການໄດ້ຄ່າດອງທາງນ້ອງມຸ້ຍ. ໂດຍ. ບັດແມ່ເລັງແມ່ແຫຼ່ງ ຫຼືວ່າແມ່ນ້ອງໄກ່ທອງ ພັດໄດ້ຫຼາຍໄດ໋ລາວ. ງົວລາວສີ່ຫ້າໂຕລະ. ສີ່ຫ້າໂຕອີ່ຫຼີລະ. ບາງຄົນເຂົາມີເນາະ. ແລ້ວກະລົດອີແຕນລາວກະໄດ້ເງິນຈາກຄ່າດອງລູກສາວລາວສອງຄົນ. ລາວຊື້ລົດອີແຕນ 40 ກວ່າລ້ານກີບ. 40 ກວ່າລ້ານກີບ ກະລອງໄປຄູນເບິ່ງເນາະພີ່ນ້ອງ ເປັນເງິນບາດກະສີ່ຫ້າຫົກໝື່ນນີ້ລະມັ້ງ. ເນາະ ເພາະວ່າ 1 ບາດ ປັດຈຸບັນນີ້ 1 ບາດເທົ່າກັບ 670 ກີບ 80 ກີບ ປະມານນີ້ ແລ້ວແຕ່ບາງມື້ມັນຂຶ້ນມັນລົງເນາະ. ນັ້ນແຫຼະ ຂ້ອຍກໍມາແຕ່ພຸ້ນແຫຼະ ບ້ານຕັງຫວາຍນ້ຳເນາະ. ຕັງຫວາຍໂຄກນະ ຢູ່ໃນຈຸດຊຸມນີ້ນະພີ່ນ້ອງ. ໂດຍ. ຕັງຫວາຍໂຄກ ຕັງຫວາຍນ້ຳ ຕັງຫວາຍໂຄກນະ ຢູ່ໃກ້ຈຸດຊຸມນີ້ ບ່ອນບ່າວພອນພັກນີ້ ຈາກຈຸດຊຸມມາປະມານ 2 ຫຼັກ 3 ຫຼັກ ກໍຮອດຕັງຫວາຍໂຄກ ອັນນີ້ຕັງຫວາຍນ້ຳພຸ້ນ. ເຈົ້າເຄີຍໄປບໍ່ຍາຍ? ຕັງຫວາຍໂຄກ ຕັງຫວາຍນ້ຳ ກໍໄປແລ້ວ ລູກຢູ່ພຸ້ນທັງໝົດ. ລູກໂຕໃດ? ນ້ອງມຸ້ຍຫະ? ລູກສາວນະ ໃນເຮືອນ ລູກສາວໃນເຮືອນນັ້ນນະ. ໂອ້ ເອົາຜົວນະຫະ. ສະແດງວ່າລູກສາວຂອງຍາຍນີ້ກໍໄດ້ຜົວບ້ານຕັງຫວາຍນ້ຳ. ໂດຍ. ແລ້ວນ້ອງມຸ້ຍກໍເລີຍໄດ້ນຳແນວ ແລ້ວກໍໄດ້ທາງນັ້ນອີກ. ໂດຍ. ໄປນຳເຊື້ອສາຍໄດ໋ ຈາກທີ່ປ້າພອນສັງເກດເບິ່ງເນາະ. ໂດຍ. ໂອ້ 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 ໄປນຳລາຍລ່ອງ ລາຍລ່ອງ ຫຼືວ່າເຊື້ອສາຍ ອັນນີ້ຕາມຄວາມເຊື່ອດອກ ຈະໄປແນວນັ້ນ. ແຕ່ບາງຄົນບໍ່ເຊື່ອກໍບໍ່ແມ່ນເນາະ. ມັນກໍຊິມີດອກ ຜູ້ໃດນຳແນວນຳລ່ອງ ນຳລ່ອງເນາະ. ກໍມີນັ້ນແຫຼະ. ບໍ່ໄປດອກ. ຈະມີຜູ້ໃດຜູ້ໜຶ່ງ ບາງຫານກໍໄປຢູ່ນຳ ໃນອ້າຢູ່ພຸ້ນ ໄປກ່ຽວເຂົ້າ ໄປກ່ຽວເຂົ້າ ໄປດຳນາ ນາງມຸ້ຍຫະ. ຈຶ່ງຕິດຜູ້ບ່າວຢູ່ພຸ້ນເລີຍ. ເອີ ຕິດຜູ້ບ່າວຢູ່ພຸ້ນເລີຍ. ມັນຫັ້ນມີດອກເນາະ. ແນວນຳລ່ອງ ນຳລ່ອງໄປ. ເອີ. ກໍຍ້ອນໄປແບບໄປຊ່ອຍພີ່ນ້ອງຫັ້ນແຫຼະ ແລ້ວກໍເຫັນກັນ ແລ້ວກໍມັກຮັກກັນເນາະ. ໂດຍ. ຕອນນີ້ເພິ່ນເປັນແນວໃດເດ? ບ່າວພອນກໍບໍ່ໄປ ເຮົາກໍບໍ່ເຫັນເພິ່ນ. ຢາກຖາມເພິ່ນວ່າເພິ່ນ ກໍວ່າຢູ່ກັນນາ ຢູ່ນາ ພໍ່ເຖົ້າແມ່ເຖົ້າກໍຢູ່ນາເນາະ. ຍ່າຍີກໍໄດ້. ເປັນແນວໃດເລື່ອງເຮັດຢູ່ເຮັດກິນນະ? ຍາຍນີ້ບໍ່ເປັນຜູ້ເຮັດກິນໃຫ້ເພິ່ນກິນ? ໂດຍ ກໍເອງນີ້ແຫຼະເຮັດກິນ. ໃຜລະມາບັດນີ້? ຈະກິນເຈົ້າເຮັດໃຫ້ກິນ ໜຶ້ງເຂົ້າເດ້ຊະ. ໜຶ້ງເຂົ້າລູກໃພ້. ໂອ້ ລູກໃພ້ໜຶ້ງໃຫ້ ແລ້ວກໍແບ່ງກັນກິນເນາະ. ເນາະ ເຊິ່ງມາມື້ນີ້ກະນີ້ແຫຼະ ບ່າວພອນນະຕັ້ງໃຈໄປຫານ້ອງມຸ້ຍ ຕາມຄຳຂໍຂອງ FC ຫຼາຍໆຄົນກໍຢາກເຫັນເນາະ ຫຼັງຈາກນ້ອງມຸ້ຍແຕ່ງງານແລ້ວເປັນຈັ່ງໃດນະພີ່ນ້ອງ. ບ່າວພອນໄປແລ້ວກໍບໍ່ພໍ້ ກໍເລີຍກັບມາເນາະ ໃຊ້ເວລາໃນການໄປນີ້ຫຼາຍຊົ່ວໂມງພໍສົມຄວນນະພີ່ນ້ອງເອີຍ. ບ່າວພອນອອກຈາກກະທ່ອມທີ່ບ່າວພອນຢູ່ກໍຄື 8 ໂມງ ເອົ້າ 8 9 10 11 12 1 5 ຊົ່ວໂມງ ເພື່ອໄປກັບ. ບ່າວພອນກໍພັກຜ່ອນແດ່ເນາະ. ພັກຜ່ອນ ພັກຜ່ອນເຮືອນເຂົາ. ບໍ່ ຂ້ອຍຈອດພັກຜ່ອນຢູ່ແຖວໆຮົ່ມໄມ້ ປະມານ 30 ນາທີ 20 ນາທີ ຈັ່ງຊີ້ນະ. ແລ້ວກໍຂ້ອຍກໍແວ່ວັດປ່າ ວັດປ່າອັນຕັງວາຍນ້ຳ ໄປແວ່ເບິ່ງ ກໍຖືວ່າຮົ່ມເຢັນ ຮົ່ມເຢັນນະຫັ້ນ. ໃນພູກະປີດຫັ້ນບໍ່? ຢູ່ໃນພູກະປີດເນາະ. ບ່າວພອນຂຶ້ນໄປກໍຖືວ່າສູງຢູ່ ມອງເຫັນທິວທັດແຖວນີ້ຢູ່ໄດ໋. ພູກະປີດ ຮົ່ມເຢັນດີເນາະ. ພະສົງນັ່ງສະມາທິຫຼາຍນະຫັ້ນ ແວ່ນະຫັ້ນຢູ່ປະມານ 20 ນາທີນີ້ແຫຼະ. ເຂົາເພິ່ນໄປຫາກ່ອນນີ້ໄປໄດ້ 30 ຄົນ. 30 ອົງ. ເອີ 30 ອົງ ທີ່ພະທຸດົງມາໄປພັກຢູ່ຫັ້ນບໍ? ເອີ. ໂອ້ ເປັນບ່ອນພັກທີ່ເໝາະສົມເລີຍນະຫັ້ນນະ. ຮົ່ມເຢັນ ແລະມີຊາວບ້ານບໍ່ປຸກໃຫ້ແບບບ່ອນພະນອນ ບ່ອນສາມະເນນນອນ ລຽນໆຢູ່ເນາະ. ພະ ກະທ່ອມກຳລັງນ້ອຍໆ ກຳລັງດີເລີຍ. ກະປະມານນີ້ນະພີ່ນ້ອງ ສຳລັບຄລິບນີ້ກະບໍ່ໄດ້ມີຫຍັງມາຝາກເພິ່ນນະພີ່ນ້ອງ. ໂດຍ. ກໍມີແຕ່ວ່າມື້ໜ້າມື້ໃນພຸ້ນແຫຼະເດີ. ໂດຍ ເພາະວ່າບໍ່ໄດ້ຕັ້ງໃຈມາຫາມື້ນີ້ນະ. ໂດຍ ຄືຕັ້ງໃຈໄປຫານ້ອງມຸ້ຍ ຈຸດປະສົງນະ. ໂດຍ. ກໍເລີຍບໍ່ເຫັນ ແລ້ວກໍເລີຍແວ່ຊະ ເພາະວ່າທາງຜ່ານນີ້ຈາກເຮືອນທາງຍາຍຢູ່ນະພີ່ນ້ອງ ປະມານ 2 ກິໂລກວ່າໆ. ໂດຍ. ທາງຜ່ານ ແລ້ວກໍແຕ່ບໍ່ຮອດ ຕ້ອງແວະເຂົ້າມາ 2 ກິໂລກວ່າໆ 2 ກິໂລໜ້ອຍໆ ກໍເລີຍແວະມາຢ້ຽມຢາມເພິ່ນ. ຢາກໄດ້ແຕ່ເງິນ ຖາມຫາແຕ່ເງິນນຳຍ່າ ຊິມີ ຍ່າຊິເອົາມາແຕ່ໃສ? ໃຜ? ນີ້. ຢາກຊື້ຂະໜົມກິນບໍ່? ຊື້ຂະໜົມລູກເອີຍ. ເອົ້າ ບ່າວພອນກໍຊິແບ່ງໃຫ້ຊັ້ນນະ. ບ່າວພອນກໍບໍ່ໄດ້ມີເງິນມີຄຳດອກຊ່ວງນີ້ກໍໄດ້ ເພາະວ່າພອນກໍເພິ່ງຍ້າຍກະທ່ອມມາໃໝ່ໆ. ຍ້າຍກະທ່ອມກໍໃຊ້ເງິນຢູ່ຫຼາຍລ້ານພໍສົມຄວນຍາຍເອີຍ. ບ່າວພອນກໍຈົນບໍ່ມີຮອດເງິນຊິກິນ ແທບຈະບໍ່ມີເລີຍແຫຼະ. ຍ້າຍໄປທາງໃດອີກ? ແຕ່ກ່ອນນະຢູ່ນຳທາງອ້າຍແກ້ວ ອ້າຍວັນເນາະ ແລ້ວຍ້າຍໄປຢູ່ນຳບ່າວຫຼ້າບັດນີ້ຫັ້ນນະ. ຍ້າຍໄປຢູ່ນຳບ່າວຫຼ້າກໍໃຊ້ງົບ 5 ລ້ານກວ່າໆ ຍ້າຍກະທ່ອມນະ. ຂ້ອຍຍັງວ່າເບິດຕົນເບິດໂຕຂ້ອຍກໍໄດ້. ກໍຄືອັນນັ້ນ ກໍຄືອັນບຸກເບີກນະ ລ້ານ 7 ແລ້ວກໍຊື້ໄມ້ເພີ່ມອີກ 3 ແສນ ພໍດີເປັນ 2 ລ້ານ. ແລ້ວກໍຊື້ສາຍໄຟລ້ານໜຶ່ງ. ໂດຍ. ແລ້ວກໍເຈາະນ້ຳສ້າງບາດານ ແລ້ວກໍຈ້າງຄົນເຮັດອີກ ຈ້າງຄົນແກ່ອີກ ນ້ຳສ້າງອີກ ນ້ຳສ້າງກໍຍັງບໍ່ທັນມີເງິນຈ່າຍ. ໂດຍ. ອອກກັນກັບບ່າວຫຼ້າຄົນລະ ບ່າວຫຼ້ານະເພິ່ນອອກ 2 ລ້ານກ່ອນ. ບ່າວພອນອອກລ້ານດຽວ ເພາະວ່າຄ່ານ້ຳສ້າງລະ 5 ລ້ານ 5. ໂດຍ. ຜ່ອນເອົາເນາະພີ່ນ້ອງ. ບ່າວພອນກໍໄດ້ ຊ່ວງນີ້ກໍ ໂອ້ ໜັກໜາເລີຍ. ບ່າວຫຼ້າກໍລົງໄດ້ແຕ່ເຮືອນເຂົາບໍ່ແກ້ວຫະ. ບ່າວຫຼ້າເພິ່ນກໍປຸກໄປ ເພິ່ນໄປກ່ອນບ່າວພອນແຕ່ດົນແລ້ວ. ໂດຍ. ເພິ່ນໄປຢູ່ດິນຂອງເພິ່ນ ເປັນດິນມູນດິນມັງຂອງພໍ່ເພິ່ນເດ້ ເພິ່ນກໍມີດິນຢູ່. ໂດຍ. ເພິ່ນກໍອອກຈາກເຮືອນອ້າຍແກ້ວນີ້ໄປຕັ້ງແຕ່ໜ້າຈະ 3 ຫາ 4 ເດືອນນັ້ນແຫຼະ ບ່າວພອນກໍເລີຍຕາມຫຼັງເພິ່ນໄປເນາະ. ແນວນັ້ນເນາະ. ໂດຍ ໂດຍ. ກໍບ່າວພອນກໍບໍ່ມີເງິນປານໃດເດີ ກໍຊິໃຫ້ພໍໄດ້ຊື້ຂະໜົມຂະໜິມເນາະ. ໂດຍ. ບໍ່ໄດ້ກິນຂະໜົມເຫິງແລ້ວບໍ່? ບໍ່. ບ່າວພອນກະ ຄັນມີກະຊິໃຫ້ຫຼາຍກວ່ານີ້ຢູ່ເນາະ. ອ້າວ ນ້ອງວົງ ນົບເດີ ນົບມືເອົາກ່ອນ. ເອົາ ນ້ອງແຫວ່ງ ນ້ອງງຽງ ນ້ອງແຫວ່ງເນາະ. ເນາະພີ່ນ້ອງ ກະຂໍໃຫ້ເພິ່ນໄປຊື້ຂະໜົມກິນ. ໂດຍ. ຂອບໃຈ. ຍັງແຕ່ກັນບາ ຂອບໃຈອ້າຍເອີຍ. ເອົາເນາະພີ່ນ້ອງ ສຳລັບຄລິບນີ້ ບ່າວພອນກໍຊິໄດ້ຂໍໂຕລ່ຳລາແລ້ວເດີເນາະ. ເຊິ່ງສຳລັບຄລິບນີ້ກໍນີ້ແຫຼະ ໄດ້ມາອັບເດດທັງຍາຍ ນ້ອງຕຸ້ຍ ນ້ອງມຸ້ຍ ນ້ອງງຽງ ນ້ອງວຸງ ນ້ອງແຫວ່ງເນາະ ຫ້າຄົນພີ່ນ້ອງເນາະພີ່ນ້ອງ. ໄດ້ມາອັບເດດ ທີ່ຈິງແລ້ວຈຸດປະສົງນະ ຊິໄປຫາທາງນ້ອງມຸ້ຍ ແຕ່ເພິ່ນບໍ່ຢູ່ ກໍເລີຍແວະມາເນາະ. ເອົາລະຍາຍ ແລ້ວກໍນ້ອງໆ ສຳລັບຄລິບນີ້ອ້າຍຊິຂໍໂຕລ່ຳລາແລ້ວເດີ. ໂດຍ ເຈົ້າ ລູກເອີຍ. ມື້ໜ້າມື້ໃນຊິແວະມາຫາໃໝ່ເດີ. ໂດຍ. ໄປກ່ອນເດີພີ່ນ້ອງ ສະບາຍດີ ສະບາຍດີ ສະບາຍເດີ ສະບາຍເດີ ສະບາຍເດີ. ໄປກ່ອນ. ເອົາ ພີ່ນ້ອງເອີຍ ໄປກ່ອນບັດນີ້.